ສວນແຄມນ້ຳ ຄືເກົ່າເນາະ ເລີ່ມຕົ້ນຈາກສູດ AV ເທົ່າກັບ GP ລົບ IC ລົບ FCC ຄືເກົ່າເນາະ. ບາດນີ້ເຮົາຊິມາເບິ່ງການຊອກຫາ GP ບາດນີ້ນະ. ສຳລັບ GP ຂອງສວນນີ້ມັນຊິມີຜົນຜະລິດຫຼາຍອັນເນາະ. ຜົນຜະລິດຈາກສວນມີສາລີ 1000 ຝັກເນາະ. ສາລີ 1000 ຝັກ ເພິ່ນຂາຍແນວໃດ? ສາລີນີ້ແມ່ນເພິ່ນຂາຍໜຶ່ງຝັກຕໍ່ 1000 ກີບເນາະ. ງ່າຍຢູ່ແນວນີ້ເນາະ. 1000 ຝັກຄູນໃຫ້ 1000 ກີບເນາະ. ບວກໃຫ້ໝາກຖົ່ວ 20000 ຄູນລາຄາໝາກຖົ່ວ 50000 ຕໍ່ໝື່ນເນາະ ບວກໃຫ້ເຫັດ ໝາກເຫັດນີ້ແມ່ນ 20 ກິໂລ ຄູນໃຫ້ລາຄາ 15 ບໍ? ເນາະ ອອກເທົ່າໃດ? ເນາະ ມີສາມຜະລິດຕະພັນເນາະ. ມີສາລີ ມີໝາກຖົ່ວ ໝາກເຫັດເນາະ. ອັນນີ້ອອກລ້ານໜຶ່ງ ອັນນີ້ອອກສອງຫ້າສິບ ແສນໜຶ່ງ. ເອະ ແມ່ນບໍ່? 1 ລ້ານຄືກັນເນາະ ເປັນ 2 ລ້ານ.